ບາຍດີບັນດາທ່ານແຂກທີ່ມີກຽດ. ຂ້າພະເຈົ້າ ໂທນີ ສິນມີໄຊ ອາຍຸ 25 ປີ, ປັດຈຸບັນເຮັດວຽກຢູ່ທີ່ສະຖາບັນການເງິນຈຸລະພາກ ແຂວງໄຊຍະບູລີ. ຜູ້ເຂົ້າປະກວດໝາຍເລກ TTK 50. ຄິດບໍ່ວ່າຕົວເອງຈະຜ່ານເຂົ້າມາຮອດຮອບນີ້? ໂອ້ ໂດຍ ເພາະວ່າເຫັນເຂົາເຈົ້າເອົາລົງເຟສ ກໍເລີຍວ່າຕິດຕາມມາດົນແລ້ວ ກໍເລີຍມາສະໝັກລອງເບິ່ງ. ຖ້ານ້ອງເປັນຜູ້ຊະນະເລີດແລ້ວມີສຽງຄັດຄ້ານ ແບບມີການບູລີກັນ ນ້ອງຈະຮູ້ສຶກຈັ່ງໃດ? ຊິຕອບກັບປະຊາຊົນວ່າແນວໃດ? ອໍ ໂຕນີ້ນ້ອງກະຈະເອົາໄປປັບປຸງຕົນເອງ ເພາະວ່າທຸກຄົນກະມີກຳລັງໃຈເປັນຂອງຕົວເອງຢູ່ແລ້ວເນາະ ເພາະວ່າຈະມີກຳລັງໃຈຈາກຄອບຄົວ ແລ້ວກະຢູ່ທາງບ້ານ ແລ້ວກະກອງເຊຍທີ່ຢູ່ໃນເວທີໂຕນີ້ ເພາະວ່ານ້ອງຝັນມາແຕ່ກີ້ແລ້ວ ເພາະວ່າຈະມາເປັນນັກຮ້ອງໃຫ້ໄດ້ ກໍເລີຍມາເວທີນີ້.